ໄດ້ເຂົ້າເຊົ້ານະ? ຍັງ ຍັງຢູ່. ເອົາໝໍນີ້ກ່ອນ ເອົາ ອຸລະກວດໃຫ້ກັບອ້າຍເພິ່ນ. ດຽວຂະໜົມອ່ອນປ້ານີ້ ເຊົ້າອີ່ຫຼີມື້ນີ້ນະ. ໂດຍ ຈະວ່າຊິຕົກອີກບໍ່ ຈັກວ່າແຕ່ມື້ແລງ ວ່ານະ ໄປຄຶ້ມອາກາດເຢັນໄດ້ວ່ານະ. ບໍ່ໄດ້ວ່າຈັກວ່າ ເຮົາວ່າຮອດຂວບນີ້ລະວັງໂລດ ຕຽມໂລດ ຮອດຂວບນະ. ແຕ່ເມື່ອວານນີ້ນັ້ນ ມີຄົນເສຍຊີວິດຜູ້ໜຶ່ງເດ້. ແມ່ນ ຟ້າຜ່າ ລາວ ປັ້ນເຕົາຈັກວ່າຄັກຈັກໜ້ອຍເນາະ. ປັ້ນເຕົາເນື້ອເຂົານີ້ເນາະ. ໂອເຄເນາະພີ່ນ້ອງເນາະ ເປີດພາບຂຶ້ນມາໃນມື້ນີ້ເນາະພີ່ນ້ອງເນາະ ກະມາພົບມາພໍ້ກັບທາງຊ່ອງຂອງບ່າວຕາບ້ານເຮົາຄືເກົ່າອີກແລ້ວເດີພີ່ນ້ອງເດີເນາະ. ມາໃນເຊົ້າມື້ນີ້ກະປາໂທ້ເນາະ ທາງບ້ານທາງເຮືອນນາຍອາດເພິ່ນພີ່ນ້ອງເອີຍ ເຂົ້າແຜ່ນເຂົ້າຝາເປັນທີ່ຮຽບຮ້ອຍເນາະ ຍັງທໍ່ດ້ານທາງຫຼັງ ແລ້ວກະທາງໜ້າໜ້ອຍໜຶ່ງພີ່ນ້ອງເອີຍ. ມື້ວານນີ້ຍັງເປັນໂຄງຮ່າງລາງຢ່າງຢູ່ ມື້ນີ້ຊິແລ້ວແລ້ວ ມື້ນີ້ໄວອີ່ຫຼີ. ດິນກະມື້ວານນີ້ຫາງໄດ້ກອງໜຶ່ງ ຕອນບ່າວຕ້າຍັງຢູ່ຫັ້ນ ມື້ນີ້ເຕັມ ຈ້າງບໍ່ອາດ? ຮະ? ໂຢ ຢ້ານວ່າກອງລະ 10 ລະ 20 ກໍວ່າແລ້ວ ພໍໄດ້ຄ່າບັດເຕີມເງິນນີ້. ເວົ້າຫຍອກໄອ້ອາດເພິ່ນພີ່ນ້ອງເນາະ ບໍ່ມີເງິນຈ້າງແລ້ວວ່າແຕ່ລາວວ່າ. ເອົາ ຈັ່ງໃດກະຂໍກາບທັກທາຍສະບາຍດີກັບພໍ່ແມ່ພີ່ນ້ອງ FC ກັນເບິດສູ່ຄູ່ສູ່ຄົນເດີເນາະພີ່ນ້ອງເນາະ ບໍ່ວ່າຢູ່ທາງຝັ່ງລາວຝັ່ງໄທ ຫຼືວ່າທາງຕ່າງປະເທດນຳພີ່ນ້ອງເອີຍ ກະຍິນດີຕ້ອນຮັບເຂົ້າສູ່ຊ່ອງຂອງບ່າວຕາບ້ານເຮົາຄືເກົ່າເນາະພີ່ນ້ອງເນາະ. ມື້ນີ້ກະເອົາເນາະ ແວະວຽນເຂົ້າມາທາງບ້ານທາງເຮືອນນາຍອາດເພິ່ນຄືເກົ່າແຫຼະ. ມື້ນີ້ກະຂີ່ສອງລໍ້ສ້າງຝັນມາຄືເກົ່າພີ່ນ້ອງເອີຍເນາະ. ເພາະວ່າມັນກະຄ່ອນຂ້າງທີ່ວ່າໃກ້ແດ່ ເຮືອນນາຍອາດເພິ່ນຢູ່ເຊໂນນີ້ພີ່ນ້ອງເນາະ ກະບໍ່ໄກປານໃດ. ເພິ່ນຫາໃຜມາຊ່ອຍນີ້ ຊ່າງບໍ່ແມ່ນນອນຢູ່ນີ້ບໍ່? ຄືເຫັນປະລົດປະສັງຢູ່ນີ້ເບິດເລີຍບາດນີ້ ລົດໄຖກະປະນີ້ ຮະ? ດິນຄາທາງບໍ່? ໂອ້ ເພິ່ນຊິເອົາລົດພອດມາຕຳອອກບໍ່ຊະ? ເພິ່ນຊິເອົາລົດນີ້ມາຕຳບໍ່? ເນາະ ເອົາ ສະບາຍດີເດີອາດເດີ. ໂອ້ ສົມເພິ່ນວ່າຈະຂັບລົດໄຖເດ້ເນາະ. ໂດຍ ສະບາຍດີ. ກິນແລ້ວເຂົ້າເຊົ້ານະ? ຍັງ ຍັງຢູ່. ເອົາໝໍນີ້ກ່ອນ ເອົາ ອຸລະກວດໃຫ້ກັບອ້າຍເພິ່ນ. ດຽວຂະໜົມອ່ອນປ້ານີ້ນະເນາະ. ສົງໄສມັກເຂົ້າຈີ່ເປັນພິເສດນະຂອງເພິ່ນນີ້ ເຫັນເຂົາບໍ່ຈິດມາ ມັກຊື້ເຂົ້າຈີ່ມາຕ້ອນ. ອັນນີ້ໃຜສາ ນ້ອງຊາຍບໍ່? ພີ່ນ້ອງກັນ. ມາຊ່ອຍເພິ່ນຊະ. ໜຶ່ງ ສອງ ສາມ ສີ່ ຫ້າ ຫົກ ເຈັດ ແປດ ເກົ້າ 10 10 ລົດ ໂຕທີ່ຊະນີ້ບໍ່? ແລ້ວບັດອັນຖອກແກ່ທາງສອງກອງນັ້ນ ທາງບ້ານເພິ່ນຂໍບໍ່? ອັນນີ້ຜູ້ຂ້າກໍບໍ່ຮູ້ເດ້. ເຫັນນະ ເພິ່ນຖອກລັດທາງໄວ້ນະກອງໜຶ່ງ ແລ້ວກະນ້ຳແຈນີ້ກອງໜຶ່ງ. ລົດໃຫຍ່ນີ້ມາບໍ່ໄດ້ ລົດໃຫຍ່ ຈະບໍ່ຊະພຸ້ນເນາະ. ສອງກອງເນາະ ເອົາລົດຟອດມາດັນ. ໄດ້ວ່າ ຖ້າວ່າບໍ່ຊະນີ້ ຫ້ວຍ ຢ້ານເພິ່ນຢາກທ່ຽວເຂົ້າມານາເພິ່ນແລ້ວ. ລົດໃຫຍ່ຊິເຂົ້າບໍ່ໄດ້ ລົດຈັກມັນບຽດໜ້ອຍໜຶ່ງເນາະ. ແມ່ນໆ ລົດຈັກກໍບຽດເອົາ. ພໍຢູ່ດອກນີ້. ກິນນ້ຳມາແລ້ວບໍ່? ຮະ? ກິນເຂົ້າກິນນ້ຳມາແລ້ວບໍ່? ແມ່ນ ກິນແລ້ວ ຮຽບຮ້ອຍ. ຕື່ນຂຶ້ນມາໃສ່ແລ້ວກໍໝາກມ່ວງສຸກ ຊ່ວງນີ້ໝາກມ່ວງສຸກມັນຫຼາຍ. ກິນເຂົ້າບໍ່ໄດ້ຍາມມັນເນາະ. ໂອ້ຍ ເອົາກິນຍາມນີ້ແລ້ວ. ເບິດເດືອນນີ້ກໍ ຫ້ວຍ ຢາກອຶດໆໄດ້ບາດນີ້. ມີຢູ່ມັນນະ ໝາກມ່ວງນຳຕະຫຼາດນັ້ນ ບໍ່ຄືກັນເນາະ. ໝາກມ່ວງບົ່ມບໍ່? ນີ້ໝາກມ່ວງກະສໍເດ້. ບໍ່ແລ້ວ ໝາກມ່ວງຕະຫຼາດ ໝາກມ່ວງບົ່ມເອົາ. ແມ່ນ ໝາກມ່ວງບົ່ມເອົາ ກັບມັນ ບໍ່ທໍ່ໂຕມັນຫຼົ່ນເອງ. ບໍ່ທໍ່ໂຕ ໂຕມັນຫຼົ່ນເອງ. ເຮົາເຫັນເຈົ້າຕອນທຳອິດນະ ຄິດວ່າເຈົ້າ ຊອນເຈົ້າຊິສ່ວນແນວໜັກໆ ນິກໆ ຊິບໍ່ໄດ້ຊິດອກ. ແດງດຳໜ້າໄດ້ ແມ່ນຄວາມເຈົ້າເວົ້າອີ່ຫຼີຊັ້ນ. ຢ້ານວ່າແບບຄືຊິລ່ອຍຫຍັງຊີ້ນະ. ເຮັດກະເຮັດໄປຊັ້ນແຫຼະ ບໍ່ຕາຍ ມັນບໍ່ໄວຄືເຂົາດອກ. ແຕ່ວ່າກໍຄ່ອຍເຮັດໄປເນາະ. ໂດຍ. ໜັກຫຼາຍກໍເຮັດບໍ່ໄດ້ ຄືວ່າ. ຖ້າວ່າເສັ້ນແຂງເສັ້ນຫຍັງ ຍັງວ່າ ເຫັນພໍ່ລຸງເພິ່ນເມັ້ນມາວ່າເຄືອເອັນອ່ອນ ເພິ່ນແຊັດເຂົ້າມາເນາະ ເພິ່ນເຄືອເອັນອ່ອນ ແຕ່ວ່າອັນນີ້ມັນບໍ່ແມ່ນວ່າເສັ້ນແຂງນີ້ເນາະ. ໂດຍ. ເພິ່ນວ່າລອງອັນວ່າຮົມເຄືອເອັນອ່ອນ ຈັກວ່າເຊົາວ່າຊັ້ນ. ອັນນີ້ມັນບໍ່ແມ່ນວ່າຊິມັນຕຶງມັນຫຍັງເນາະ ແບບມັນສັ່ນດີ. ໂດຍ. ມັນຄົນລະສ່ວນຕິວ່າ ແຕ່ວ່າເປັນລ່ອຍເປັນຫຍັງບໍ່ ຫຼືວ່າເສັ້ນເອັນເຮົາແບບຕຶງບໍ່ ປວດແຂ້ງປວດຂາໂນ່ນນີ້ນັ້ນນະ ຈັກບຸວ່າຊັ້ນ. ຄັນມີກໍຜູ້ຂ້າຢາກລອງເບິ່ງຢູ່ ແຕ່ເຄີຍນອນ ມີຫຼາຍຄົນແນະນຳມາຢູ່. ເອີ ເຈົ້າກໍໄດ້ຍິນຢູ່ບໍ່? ໄດ້ຍິນວ່າມີຢູ່ໃດ໋ທາງນາ. ມີຢູ່. ມີ ເຫັນຖ້າແມ່ນະ ບັດຍາມລາວປວດຫົວເຂົ່າຫົວຂາ ຄັດຫົວເຂົ່າຫົວຂາ ລາວໄປເອົາມາຮົມ ລາວກໍວ່າໄຄແດ່ຢູ່. ມັນຫາຍາກເດ້ ເຄືອເອັນອ່ອນ. ແມ່ນ ແຕ່ກໍຢູ່ໃນດອນນາບໍ່ຕ້ານະ ຍັງຢູ່ ເຫັນຖ້າແມ່ລາວທ່ຽວໄປເອົາມາຮົມຢູ່. ອ້າຍຢາກລອງເບິ່ງບໍ່? ຢາກລອງເບິ່ງຢູ່. ເອີ ຖ້າຢາກລອງແລ້ວ ມື້ໜ້າຊິບອກໃຫ້ເຖົ້າແມ່ໄປຫາມາໄວ້ໃຫ້ເນາະ. ໂດຍ. ໃຈເດີ ຕາເດີ. ໂດຍ ໂດຍ ໂດຍ. ນີ້ກໍລຸງລາວວ່າ ລອງຮົມເບິ່ງ ລາວວ່າຊິເປັນຫຍັງ ຄົງບໍ່ໄດ້ຊື້ບໍ່ໄດ້ແລກ ຄົງບໍ່ໄດ້ເສຍຫາຍຫຍັງເນາະ ລາວວ່າມັນ ໂດຍ. ມັນບໍ່ແມ່ນຊິເປັນຫວ່ານເປັນຢາເນາະ ມັນເປັນແບບວ່າເຄືອ ເອີ ເຄືອຮາກ ເຄືອຮາກໄມ້ເຮົາ ທຳມະຊາດເຮົາແຫຼະ ຕົ້ມມາຮົມເບິ່ງຊື່ໆ. ແຕ່ວ່າເພິ່ນບໍ່ໄດ້ຕົ້ມກິນຕິ ໂຕນີ້ເນາະ ມີແຕ່ຮົມຊື່ຕິ. ຊິແມ່ນກິນ. ບໍ່ຊົງດອກ ນີ້ເຫັນຖ້າແມ່ລາວຕົ້ມໃສ່ໝໍ້ໜຶ່ງ ລາວກໍເອົາມາໂປະມາເປະໃສ່ຫົວເຂົ່າຫົວຫຍັງລາວຊີ້ນະ ບັດຍາມລາວຄັດລາວຫຍັງຊີ້ນະ. ໂດຍ. ແຕ່ວ່າຄົນນັ້ນແຖວບ້ານນີ້ກໍແນະນຳອ້າຍຢູ່ເນາະ. FC ກໍແນະນຳຢູ່ ຄົນເຖົ້າຄົນແກ່ເພິ່ນກໍແນະນຳຢູ່. ເອີ ເອົາ ດຽວຊິລອງເບິ່ງໃຫ້ຊັ້ນ ເພາະວ່າເຫັນຖ້າແມ່ລາວໄປເອົາມາຢູ່. ໃຊ້ສ່ວນມີອັນດຽວນີ້ບໍ່? ປວມບໍ່ແດດເນາະ ຊ່ອຍກັນນີ້. ອັນດຽວນີ້ແຫຼະ. ແນ່ ມາ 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 ທ່ານຊິຊວນປ່ຽນເນາະ. ມານີ້ກໍໄດ້. ຍັງບໍ່ໄດ້ມີໃຜເຂົ້າມາບໍ່ນີ້? ຍັງເດ້. ຕາຍ ມາແຕ່ເດິກອີ່ຫຼີ ສະເພາະຕາຍ. ກອງດິນຕົວນັ້ນຕັນທາງບໍ່ຈັກ. ໃຊ່ ຫຼືວ່າໄປຊວນຕົວນັ້ນອອກກ່ອນບໍ່? ໂຕຕັນທາງພຸ້ນແຫຼ້ວ. ບໍ່ແຫຼະ ບໍ່ແຫຼະ ນັ້ນລົດເຂົາຊິດັນເອງ. ເອີ ລົດທາງບ້ານເພິ່ນຊິມາດັນເອົາ ແຕ່ວ່າ ເອີ ຖ້າວ່າບໍ່ຊວນມາບໍ່ໄດ້ອີ່ຫຼີນັ້ນນະ. ເພາະວ່າ ເຂົາຊິມາດັນເອົາ. ຫາເຂົາອອກໄປບ້ານນີ້ ລົດໃຫຍ່ເຂົາເຫັນຢູ່ບ້ານນີ້ ພວກລົດໃຫຍ່. ໂຄວິດເດ້. ເອີ ພໍເພິ່ນຊິມາດັນເອົາຕອນນັ້ນນະ. ລໍ້ເຂັນກໍບໍ່ມີ ຍາມລໍ້ເຂັນມີວ່າເຮົາສຸກ ຫຼືວ່າອ້າຍຕຽງລາວວ່າໃຫ້ເອົາແຕ່ໃສ່ຕົວນີ້ກ່ອນບໍ່? ອັນນີ້ເຂົາເຈົ້າວ່າຂອງນີ້. ເອີ ຊ່ຳ ເປັນຕາລາງເຮືອນ ຊ່ຳມີອັນລໍ້ເຂັນເນາະ ສຸກເຂົາ. ໂດຍ. ແຖວນີ້ມີບໍ່? ຮະ? ມີແຕ່ເພິ່ນໃຊ້ງານຢູ່ຂອງເພິ່ນ. ເອີ ບໍ່ກ້າຢືມຄືເກົ່າເລີຍເນາະ ບໍ່ກ້າເລີຍ. ເອີ ບໍ່ກ້າຄືເກົ່າ. ອະໄລ ຖ້າເມື່ອຍເດ້. ເອົາ ບໍ່ໄດ້ຊວນຊ່ອຍດອກເນາະ ຢ່າງໜ້ອຍຫຼາຍຄົນມານີ້ ຊວນບຸບບັບບຸບບັບ ຊ່າງເພິ່ນບໍ່ທັນມາ ມື້ ໄປເຂົ້າທາງນັ້ນແດ່ ໄປເຂົ້າທາງເຮືອນ. ເນັ້ນທາງພຸ້ນຫຼາຍກວ່າ. ມື້ນີ້ນີ້ເຂົ້າຜານີ້ຢ້ານແລ້ວຢູ່ມື້ນີ້ນະ. ເອົ້າ ມັນ ເພິ່ນບໍ່ໄດ້ອັນຕິດປະຕອກປະຕູເດ້ມື້ນີ້ເນາະ ມັນແລ້ວໄປແລ້ວເນາະ. ທໍ່ ໃສ່ທໍ່ທາງຫຼັງຫາໜ້ອຍດຽວນະ ແຕ່ຂະໜາດມື້ວານນີ້ໃຊ້ ນັບຕັ້ງແຕ່ປູແປ້ນເພິ່ນເຮັດວານນີ້ ມື້ນີ້ ມື້ວານນີ້ໄດ້ລົບແດ່ ຫັ້ນໄດ້ໂນ່ນນີ້ນັ້ນແດ່. ໂອ້ ຫຼາຍສ່ວນຢູ່ ແຕ່ຄືເຮືອນແລ້ວກໍຊິຂຶ້ນມື້ໃດອ້າຍ? ກໍຍັງບໍ່ທັນໄດ້ຮູ້ ຍັງບໍ່ທັນຈັກຄັບ. ຟັງເບິ່ງວ່າຕຽງເພິ່ນວ່າຈັ່ງໃດແຫຼະ. ໂຢເນາະ ພ້າວຢາກຂຶ້ນເດ້ເນາະ. ຂຶ້ນມື້ໃດກໍຂຶ້ນໂລດເດີ ແລ້ວແລ້ວຂຶ້ນໂລດເດີ ກໍຂຶ້ນ ຍອງເລີຍເນາະ. ຍັງວ່າຢູ່ວ່ານີ້ ປ້າເທີວ່ານຳມາອີກຕອນແລກນີ້ບໍ່ແຮງອາດລາວວ່າ. ບາງວານນີ້ທາງດົງເຫັນແຮງອີ່ຫຼີໃດ໋. ແຖວອາດສະພອນເຂົາເຈົ້າຈົນໄດ້ອຶ່ງ ອຶ່ງໂຄກເນາະ. ແມ່ນ ຢູ່ທາງເຊໂນກໍບໍ່ຄ່ອຍມີເນາະ ໂນນອຶ່ງເນາະ. ຝົນບໍ່ຕົກຊ້ຳນາ ເມື່ອວານນີ້ຕົກໜ້ອຍດຽວ. ທຳຫຍ້າ ເຫັນໝູ່ນັ້ນ ເຂົາເຈົ້າ ຖ້າຝົນຕົກເທົ່າໃດນີ້ ເຂົາເຈົ້າລົງໄປແຖວໜອງອາຫົງ ເຂົາເຈົ້າວ່າອຶ່ງຫຼາຍນະ. ແມ່ນໆ ໜອງອາຫົງລົງໄປພຸ້ນແຫຼະ. ແຕ່ເຂດນີ້ມັນກໍ ເວົ້າແລ້ວມັນກໍຢາກອຶດແດ່ແຫຼະ ບໍ່ຄືແຕ່ເກົ່າ ແຕ່ເກົ່າພໍໄດ້ກິນ ດຽວນີ້ ໂອ້ຍ ອຶດ ຫຍັງກໍໄດ້. ເອົ້າ ແຕ່ເຊົ້າອີ່ຫຼີມື້ນີ້ນະ. ໂດຍ ແຕ່ວ່າຊິຕົກອີກບໍ່ ເຈົ້າວ່າແຕ່ມື້ແລງ. ວ່ານະ ຄຶ້ມ ອາກາດເຢັນໄດ໋ວ່ານ. ບໍ່ໄດ້ວ່າຈັກວ່າ ເຮົາວ່າຮອດຂວບນີ້ລະວັງໂລດ ຕຽມໂລດ ຮອດຂວບລະ. ແຕ່ເມື່ອວານນີ້ນັ້ນ ມີຄົນເສຍຊີວິດຜູ້ໜຶ່ງເດ້. ແມ່ນ ຟ້າຜ່າ ລາວແບກຈົກລົງໄປຂຸດຫຍັງແຫຼະ ເຫັນນະ ເຂົາເຈົ້າແຊໃນເຟສຫຼາຍຢູ່. ນີ້ແຫຼະເນາະ ຟ້າເຫຼື້ອມຟ້າດັງບໍ່ເປັນຕາເດ້ ມັນຈັບ ຢູ່ກາງທົ່ງນີ້ແຮງສ່ຽງເລີຍ. ເອີ ລາວຢູ່ກາງທົ່ງນີ້ແຫຼະ ຕ້ອງປິດເລີຍໂທລະສັບນີ້. ແຕ່ວ່າຈາກທີ່ເບິ່ງໃນຢູທູບນັ້ນເດີ ໂທລະສັບນີ້ບໍ່ປານໃດ ຄະແນມຫຼິ້ນຢູ່ໃນເຮືອນ ຄະແນມຫຼິ້ນຢູ່ໃນເຮືອນ ຢ່າຫຼິ້ນຢູ່ກາງແຈ້ງ ແລ້ວກະຢ່າຢູ່ຕົ້ນໄມ້ເນາະ. ແລ້ວກະເຮົາເຂົ້າຢູ່ກາງເຮືອນ ລຸ່ມຕາລ່າງເຮັດໄຄແດ່ ຕົ້ນໄມ້ນີ້ ໂອ້ ທີໜຶ່ງເລີຍ ຟ້າມັກດູດມັກລົງ. ແລ້ວກະນີ້ຈັບພວກຈົກພວກຫຍັງຊີ້ນະ ມັນເຫຼື້ອມເນາະ. ເອີ ບໍ່ເຫຼື້ອມກໍມັນເປັນໂລຫະເນາະ ມັນເປັນເຫຼັກຊີ້ນະ ມັນດູດ. ໂດຍ ມັນດູດ. ບັດນີ້ສັນຍານໂທລະສັບນີ້ກະ ຖາມວ່າມີສ່ວນບໍ່ ເຮົາຫຼິ້ນໂທລະສັບ ມີ ແຕ່ວ່າຈະເຮັດໃດ ແຕ່ວ່າເປີເຊັນມັນໜ້ອຍ. ໂດຍ ຖ້າວ່າຄືມັນລົງມາຕາມສັນຍານໂທລະສັບນັ້ນ ຫຼັກເຄືອຂ່າຍນັ້ນບໍ່ຢູ່ແລ້ວ ມັນແຮງດູດສັນຍານ ມັນເປັນງ່າຍຕົວນັ້ນນະ. ແມ່ນຢູ່ວ່າມັນມີສາຍລອບຟ້າລົງ ແຕ່ບ່າວຕ້າກໍບໍ່ໄດ້ 1000% ເດ້ພີ່ນ້ອງເນາະ. ອັນນີ້ເຂົ້າເບິ່ງໃນຢູທູບ ເຫັນເພິ່ນສາທິດ ຫຼືວ່າທົດລອງເບິ່ງນະ ພຸ້ນ ມັນມັກລົງໃສ່ອັນວ່າຕົ້ນໄມ້ຫຼາຍກວ່າ ຕົ້ນໄມ້ກັບແມ່ເຫຼັກແມ່ຫຍັງ ໂອ້ ກັບເຫຼັກນີ້ມັກດູດ ໂທລະສັບບໍ່ປານໃດ. ປ້າບໍ່ໄດ້ໄປຂາຍເຄື່ອງບໍ່ມື້ນີ້? ຮະ? ໄປຢູ່. ຫາຊຸດລາຍມາໃຫ້ເດີ ຈັກຊຸດເດີ. ແຕ່ລາຍຂາວຄືອາດກໍວ່າໄດ້ ນ້ອຍນົກມັນເຫັນ ເອົາລາຍພາງຫັ້ນນະ. ລາຍທະຫານນະບໍ່? ເອີຍ ນັ້ນກໍຄັກຄືກັນ. ບໍ່ຕາມັກວ່າຊັ້ນບໍ່? ໄວ້ ນັ້ນແຫຼະ. ເອົາເນາະ ແບບມັນເຂົ້າດົງເຂົ້າປ່າເໝາະເດ້. ລາຍຂາວໆ ຄິວຊິຫ້ອຍ ມັນກໍຕື່ນແລ້ວເນາະ. ນົກໜູປູໜູຕື່ນໝົດແລ້ວເນາະ. ນົກໜູຕື່ນເບິດ. ເບິ່ງ ມີແຕ່ຊວນດຶງໄປພຸ້ນບໍ່ບັດນີ້? ຊວນດຶງພຸ້ນບໍ່? ຊວນໄລ່ໄປ ພໍໃຫ້ມີທາງຍ່າງນີ້ນະ. ອໍ ອັນໄລ່ຕົວນີ້ກ່ອນເນາະ. ຫຼືວ່າອັນສ່ວນທີ່ເຫຼືອນີ້ກໍຊິເນັ້ນຊິເອົາເຂົ້າທາງພີ້ ຊິເອົາເຂົ້ານີ້ກ່ອນ ເຂົ້າທາງນີ້ໃຫ້ມັນເຕັມ. ມັນເຫຼືອຈັ່ງຄ່ອຍຊິເອົາມາທາງພີ້. ເບິ່ງອັນ ເອົາສັບກ້ອນຕົວໃຫຍ່ໆໃຫ້ມັນແຕກ. ນີ້ ຫັ້ນ ບັດລົດນ້ອຍໆເພິ່ນທ່ຽວອອກ ອັນເຂົ້າ ທ່ຽວອອກທ່ຽວເຂົ້ານຳທາງພໍແຮງ. ເອົາລົດໃຫຍ່ອັນລາວເຄີຍທ່ຽວວານນີ້ເດ້ ເພາະວ່າເຂົາເອົາໃຫ້ບ້ານເດ້. ເອີ ແຕ່ທາງບ້ານຮັບຜິດຊອບເອງ ໂດຍບໍ່ກ່ຽວກັບເຮົາ. ເອີ ໃຄຢູ່ ເຮົາບໍ່ໄດ້ຊື້ເດ້ ເພິ່ນເອົາມາເທ ເພິ່ນ ເອີ ໃຄຢູ່ ບໍ່ກ່ຽວກັບເຮົາດອກອັນນີ້ ໃຄຢູ່ ເພິ່ນຮັບໃຫ້ກ່ອນໃຫຍ່. ໂອ້ ໜຽວແທ້ ກິນຢາກເດ້ບໍ່ຕາຍເນາະ ແຕ່ກໍໃຊ້ຫີນແຮ່ຢູ່. ປັ້ນເຕົາຈັກວ່າຄັກຈັກໜ້ອຍເນາະ ປັ້ນເຕົານີ້ຮ້ອນເນາະ ຮ້ອນຫູອຽດຫູອຽດເນາະ. ແຕ່ວ່າປູກຜັກນີ້ບໍ່ສູ້ດິນແດງນະ. ບໍ່ ເອີ ດິນແດງນະງາມປູກຜັກ ດິນນີ້ບໍ່ຢາກປານໃດ. ໄປວຽກກໍພໍໄປແຕ່ຕອນເຊົ້າຊີ້ແຫຼະ ອ້າຍອາດເດ້. ມື້ນີ້ບໍ່ໄດ້ກໍຈັດ ເອີ ມື້ນີ້ນັ້ນມີວຽກຢູ່ທາງໜ້າແດ່ ວ່າຊິ ຕົວຈັກໜ້ອຍກໍຊິເມືອຊີ້ນະ ເພາະວ່າ ຮະ? ແມ່ນ ຍັງກັບເຂົ້າບ້ານຢູ່. ເຂົາໄປຮັບສີພັນລະຍາບໍ່? ບໍ່ ບໍ່ ລົງໄປນາມື້ນີ້ນະ ຈັກໜ້ອຍກໍຫວ່ານເຂົ້າຫວ່ານນ້ຳແລ້ວເດີ ຄົນບໍ່ຫຼາຍ ຜູ້ດຽວຄືກັນ. ຢູ່ເຮືອນຜູ້ດຽວບໍ່? ກໍຢູ່ນຳເຖົ້າແມ່ເຖົ້າຢູ່ນະ ແຕ່ວ່າເພິ່ນກໍບໍ່ມີຄົນຄືກັນ. ບັດຍາມມາພາຍໜັກເດ້ ອ້າຍອາດໄປທາງໃດເອງ? ເຂົ້າປ່າບໍ່ໄດ້ບໍ່ຕາ? ໂອ້ ໂທ້ ລຳບາກຢູ່ໄດ໋. ເອົາເຈັບທ້ອງແດ່ມັນ. ສ້າງມາ ສ້າງມາແລ້ວ ສ້າງມາແລ້ວ. ປາດໂທ້ ຜູ້ ພີ່ນ້ອງເນາະ ຍ່າງມັນຍ່າງໄວແດ່ໄຄ ປູ້ ແນວນັ້ນກໍໄດ້. ຊ່ຳຊິບັງແຖວນຳກົກໄມ້ນຳນີ້ແປນໂພດເນາະ. ຮະ? ຍາມມື້ຄືນກໍໄຄຢູ່. ເອີ ຍາມຄືນໄຄຢູ່ ບໍ່ໄດ້ຂຸດຂຸມແຖວນີ້. ເອີ ແນວນີ້ແຫຼະພີ່ນ້ອງເນາະ ທຳ ບໍ່ມີຫ້ອງນ້ຳ ອັນປັດຈຸບັນນີ້ມັນຄ່ອນຂ້າງທີ່ວ່າຢາກລຳບາກຢູ່ ເພາະວ່າມັນບໍ່ຄືແຕ່ກີ້ເດ້ ແຕ່ກີ້ເລີຍ ໄປທາງໃດກໍຍັງສະບາຍ ມັນຮົກເດ້ ດຽວນີ້ມັນແປນໄປແລ້ວ. ເກັ່ງແທ້ເດ້ເຈົ້າ ເກັ່ງໆ ເຮົາວ່າເກັ່ງຢູ່. ເຮົາເຫັນເຈົ້າຕະລິບິດນັ້ນ ໂອ້ຍ ລາວຊິນີ້ໄດ້ບໍ່? ກໍໄດ້ຢູ່ບໍ່ຕາເອີຍ ແຕ່ວ່າເລັກໆນ້ອຍໆຊີ້ເນາະ. ເລັກໆນ້ອຍໆຫັ້ນແຫຼະ ຄັນວ່າຊິເອົາໃຫ້ມັນເຕັມ 100 ກໍບໍ່ເຕັມແລ້ວ ຕາມຮ່າງກາຍເຮົານີ້ ກໍພໍເຮັດໄປຢູ່. ສຳເຮົານັ່ງໆນອນໆຢູ່ ມັນແຮ່ງຊິອ່ອນເພຍເປ້ລອຍໄປເລີຍເນາະ ອ້າຍເນາະ. ໂດຍ. ລຸງກໍຄືກັນເດ້ ລຸງ ແຕ່ລາວຍັງບໍ່ທັນເສຍນະ ລາວນັ້ນເສຍອົງຄະຂ້າງໜຶ່ງນັ້ນກະ ໂອ້ຍ ເລື່ອງເຮັດວຽກນີ້ ເຮັດຢູ່ຈັ່ງຊັ້ນ. ໂດຍ. ບັດເຮົາຜູ້ແຂງແຮງດອກ ເຮັດໜ້ອຍໜຶ່ງກໍ ໂອ້ຍ ເມື່ອຍແລ້ວວ່າ ລາວ ໂອ້ ສຸດຍອດ. ບັດອ້າຍເພິ່ນເຮັດວຽກຫຍັງຊະ? ຮະ? ບໍ່ໄດ້ເຮັດວຽກ. ບໍ່ໄດ້ເຮັດວຽກຫຍັງບໍ່? ເຮີບ ເຮີດ ເນາະ ພຸ້ນ ນ້ອງຕະວີເພິ່ນມາແລ້ວ ເອົາວຽງພ້ອມ ຄືບໍ່ຖືຈົກມາແດ່ ລາວວ່າ. ສະມານີ້ ເຈົ້າປືສ່ວນຫຼາຍໆ ລາວຊິເມືອແລ້ວ ຊະເນາະ ພີ່ນ້ອງເນາະ ດຽວສະນຳນີ້ແຫຼະ ຊ່ອຍກັນ ພີ່ນ້ອງເອີຍ ຜູ້ລະເລັກຜູ້ລະນ້ອຍ ແຕ່ 6 ໂມງພຸ້ນ. ມາເປີດຫົວເລື່ອງກ່ອນໂລດເນາະ. ເອີ. ຮະ? ອັນນີ້ໄດ໋ ເອີ ວ່າຊິໂທຫຍອກເພິ່ນຢູ່ ໃຫ້ເພິ່ນເອົາຊວດມາເພີ່ມນີ້ ມີອັນດຽວນີ້ ແລະ ເຮືອນນ້ອງຕົວບີ້ໃກ້ ມີຈົກ ບໍ່ມີ ເດ້ ເຫຼັ້ມນັ້ນກໍມີຈົກ ໃຊ່ຈົກ ເອີ ດູນີ້ເດີ ຄືແນ່ ອັນນີ້ລາວເຮັດປູດຢູ່ໃຫ້ກວ່າກະປັ້ນນີ້ເນາະ ນີ້ຄືຢູ່ນີ້ ເໝາະກັບບ່າວວຽງຢູ່ ດຽວນີ້ມັນໜັກໆນີ້. ໂອ້ ເນາະ ຄັກພີ່ນ້ອງເອີຍ ທາງເຂົາສ້າງເພິ່ນເຮັດເນາະ ຕະໝ່ອມຢູ່. ເອົ້າ ຖືວ່າໃກ້ຊິສຳເລັດແລ້ວພີ່ນ້ອງ ເດ້ ສ່ວນກໍຍັງເຫຼືອຢູ່ນີ້ ແຕ່ວ່າຫັກແຫຼະ. ສ່ວນພໍ່ກຳກາເຮົານີ້ ໂຢ ພໍ່ກຳກາແຫຼະ ຫຼາຍຄົນກໍຫຼາຍເວົ້າ ຈຳມັນຊິຮ້ອຍດີກໍບໍ່ຮ້ອຍເດ້ ມັນງ່າງຢູ່. ຮະ? ຄືຜູ້ຂາຍເນາະ ບໍ່ຕາຍເນາະ. ເອີ ມັນກະ ແຕ່ກະສູ້ເຈົ້າບໍ່ໄດ້ແຫຼະ ຕົວນີ້ກະ. ບໍ່ແລ້ວ ພໍ່ກຳກາຄືຜູ້ຂາຍ ພໍ່ກຳກາ. ໂຊກຊ່າງເພິ່ນນີ້ ຮ້ອຍຢູ່ແລ້ວ ຈະເພິ່ນເຮັດດ້າມເຫຼັກຢ່າງດີ. ເອົາ ໂອເຄຊັ້ນພີ່ນ້ອງເອີຍ ຈັ່ງໃດກໍຊິໄດ້ຈົບຄລິບກ່ອນເນາະ. ທາງແມ່ປ້າເພິ່ນຫາກິນເຂົ້າແລ້ວ. ຊິລົງທາງໃດຊະປ້າມື້ນີ້? ເຂົ້າຕະຫຼາດແລງບໍ່? ຮະ? ຈັ່ງວ່າຊິເຂົ້າຂາຍເຄື່ອງຕະຫຼາດແລງຊັ້ນເນາະ. ໂອເຄພີ່ນ້ອງເນາະ ມື້ນີ້ກະທາງບ້ານທາງເຮືອນອ້າຍອາດກະເຂົ້າພາໃກ້ຊິແລ້ວແລ້ວລະພີ່ນ້ອງເນາະ. ແລ້ວກະທາງທີ່ດິນທີ່ດອນນີ້ກະຊ່ອຍກັນສວນຊະກ່ອນເນາະພີ່ນ້ອງເນາະ. ຂອບມຸກຂອບໃຈຫຼາຍໆເດີ ທີ່ເຂົ້າມາເບິ່ງມາຊົມ ແລ້ວກໍບໍ່ກົດຂ້າມໂຄສະນາພີ່ນ້ອງ. ຂໍກ່າວຄຳວ່າສະບາຍດີພີ່ນ້ອງເນາະ ບາຍບາຍ.